ຂໍສະແດງຄວາມຂອບໃຈນຳທາງທ່ານ ພູເງິນ ຈັນທະສອນ ໃນນາມຮອງເລຂາພັກເມືອງ ເຊິ່ງໄດ້ຕາງໜ້າການນຳຂອງເມືອງເນາະ ເຊິ່ງມີຄຳເຫັນ ເຊິ່ງມີເນື້ອໃນໃຈຄວາມເລິກເຊິ່ງ ການນ້ອມຖວາຍທາງຄະນະງານຊຸດໃໝ່ນີ້ເນາະ ໄປນຳເອົາໄປຈັດຕັ້ງໄປປະຕິບັດໃນການບໍລິຫານວຽກງານ ໂດຍສະເພາະຄືໃນສີ່ກຳມາທິການອົງການຂອງຄະນະ ປກສ ເມືອງຊຸດໃໝ່ຂອງເຮົາໃນນີ້. ສະນັ້ນໃນລະດັບຕໍ່ໄປນີ້ ເພື່ອເຮັດໃຫ້ກອງປະຊຸມໃຫຍ່ຜູ້ແທນພະສົງຄັ້ງທີ 9 ຂອງການປະຊາສຳພັນລາວເມືອງໄຊບູລີໃນຄັ້ງນີ້ ມີຄວາມໝາຍຄວາມສຳຄັນ ແລະ ເປັນເຂັມທິດຊີ້ນຳທາງໃຫ້ກັບຄະນະບໍລິຫານງານຊຸດໃໝ່ນີ້ ກໍຈະໄດ້ຂໍກາບນິມົນພະເດດຄຸນພະອາຈານໃຫຍ່ ປານ ສຸພັນໂທ ຄະນະກຳມະການສູນກາງ ປກສ ປະທານ ປກສ ແຂວງສະຫວັນນະເຂດ ໄດ້ເມດຕາໃຫ້ໂອວາດ ແລະ ກໍມີຄຳເຫັນໃນກອງປະຊຸມຄັ້ງນີ້. ຂໍກາບອາລາທະນານິມົນ. ເມືອງໄຊບູລີທີ່ນັບຖື ກໍກ່ອນອື່ນເປັນກຽດຈະເລີນພອນການນຳພັກລັດ ຄະນະປະຈຳພັກເມືອງ ກຳມະການພັກເມືອງ ພຸດທະສາສະໜາສຳພັນເມືອງໄຊບູລີ ຊຸດເກົ່າ ແລ້ວກໍສະໄໝທີ 8 ໂດຍພາຍໃຕ້ການນຳພາຂອງທ່ານປະທານ ທີ່ໄດ້ນຳພາ ບາງຢ່າງກໍໄປຕາມເປົ້າໝາຍ ບາງຢ່າງກໍຍັງຄົງຄ້າງເນາະ. ອັນນີ້ກໍເປັນທຳມະດາການທຳງານ ບາງຢ່າງກໍສຳເລັດ ບາງຢ່າງກໍບໍ່ສຳເລັດ ບາງຢ່າງກໍເປັນໂຄງການຄົງຄ້າງເນາະ. ອັນນີ້ກໍຍ້ອນວ່າຄວາມເອົາໃຈໃສ່ ຄວາມສະໝານສາມັກຄີໃນໝູ່ຄະນະສົງ ໂດຍພາຍໃຕ້ການນຳພາຂອງຄະນະຊຸດເກົ່ານັ້ນເນາະ ກໍມີທັງຈຸດດີຈຸດອ່ອນ ຂໍຊື່ນຊົມນຳໝູ່ຄະນະສົງພາຍໃນເມືອງເຮົາ ທີ່ໄດ້ພ້ອມພຽງກັນສະໝານສາມັກຄີ. ໝູ່ສົງແລ້ວກໍຍັງມີຄວາມສະໝານສາມັກຄີກັບພາກສ່ວນອື່ນໆ ເອີ້ນວ່າຢູ່ກັນດ້ວຍຄວາມສະໝານສາມັກຄີ ດ້ວຍຄວາມເຂົ້າອົກເຂົ້າໃຈໃນການດຳລົງຊີວິດຂອງຊາວລາວເຮົາ. ນີ້ກໍໜ້າຊື່ນຊົມ. ສະນັ້ນຕໍ່ໄປນີ້ ທ່ານກໍຢາກໃຫ້ທິດທາງແຜນການຈັດຕັ້ງປະຕິບັດຂອງຍາທ່ານປະທານອົງໃໝ່ ແມ່ນເນາະ ປະທານໃນສະໄໝທີ 9 ນີ້ ຢູ່ໃນສີ່ກຳມາທິການອົງການ ໂດຍພາຍໃຕ້ການນຳພາຂອງປະທານອົງໃໝ່ ຄະນະ ປກສ ເມືອງຊຸດໃໝ່ ທີ່ໄດ້ຖືກແຕ່ງຕັ້ງ ໄດ້ມອບໝາຍພາລະໜ້າທີ່ຄວາມຮັບຜິດຊອບ ທີ່ທາງແຂວງ ຄຸນພະສີລັດຕະນະໄຕ ນະມັດສະການທ່ານໃຫຍ່ ປະທານກອງປະຊຸມພ້ອມຄະນະ ນະມັດສະການຄູບາອາຈານພະເຖລານຸເຖລະ ຄະນະ ປກສ ແຂວງ ຄະນະ ປກສ ເມືອງ ເຈົ້າທິການວັດ ທຸກຮູບທຸກອົງ ທີ່ເຄົາລົບນັບຖືຢ່າງສູງ. ຂໍຈະເລີນພອນທັງການນຳພັກລັດ ຂັ້ນເມືອງ ຂັ້ນບ້ານ ທຸກຂະແໜງການ ອອກຕົນຍາດໂຍມທຸກທ່ານທີ່ນັບຖືຮັກແພງ. ຂ້ານ້ອຍອາດຕະມາພາບ ນຳຕາງໜ້າໃຫ້ຄະນະພະນັກງານ ປກສ ແຂວງ ຮອງຫົວໜ້າອົງການພະນັກງານ ປກສ ແຂວງ ຂຶ້ນມາຜ່ານມາດຕະຖານເງື່ອນໄຂຂອງພະສົງ ທີ່ຈະເຂົ້າຄັດເລືອກເປັນຄະນະກຳມະການບໍລິຫານງານ, ຄະນະກຳມະການບໍລິຫານງານປະຈຳ ຫຼື ຄະນະທີ່ປຶກສາແຕ່ລະຂັ້ນ. ອີງຕາມທຳມະນູນສົງລາວ ສະບັບປັບປຸງ ປີພຸດທະສັກກະລາດ 2565 ສະບັບເລກທີ 96/ອປສ ລົງວັນທີ 15 ທັນວາ 2022 ຮັບຮອງປະກາດໃຊ້ໂດຍນາຍົກລັດຖະມົນຕີແຫ່ງ ສປປ ລາວ ສະບັບເລກທີ 189/ນຍ ລົງວັນທີ 3 ເມສາ 2023 ໝວດ 5 ມາດຕາ 34 ວ່າດ້ວຍເງື່ອນໄຂ ແລະ ມາດຕະຖານຂອງຄະນະຜູ້ບໍລິຫານງານພະສົງ. ມາດຕາ 1 ສາຍໃຍການຈັດຕັ້ງ ປກສ ຂັ້ນເມືອງ ປະກອບດ້ວຍຄະນະກຳມະການເຈັດອົງ ຢ່າງຫຼາຍບໍ່ເກີນ 15 ອົງ, ກຳມະການປະຈຳ ປະກອບດ້ວຍປະທານໜຶ່ງອົງ ທັງເປັນຜູ້ປະຈຳການ, ຮອງປະທານສອງອົງ, ນອກນັ້ນເປັນຄະນະ. ມາດຕາ 2 ມາດຕະຖານເງື່ອນໄຂຂອງພະສົງທີ່ເຂົ້າຄັດເລືອກເປັນຄະນະກຳມະການບໍລິຫານງານ, ຄະນະກຳມະການບໍລິຫານງານປະຈຳ ຫຼື ຄະນະທີ່ປຶກສາແຕ່ລະຂັ້ນມີດັ່ງນີ້: ໜຶ່ງ ເປັນພະສົງລາວທີ່ມີຄຸນນະວຸດອາຍຸພັນສາ ສຳລັບຂັ້ນສູນກາງຕ້ອງໄດ້ 10 ພັນສາຂຶ້ນໄປ, ຍົກເວັ້ນໃນເຂດຫ່າງໄກທີ່ຫາບໍ່ໄດ້. ສອງ ເປັນຜູ້ມີຄວາມຮູ້ຄວາມສາມາດທາງດ້ານພະທຳມະວິໄນ ແລະ ດ້ານອື່ນໆ ໃນລະດັບທີ່ແນ່ນອນ. ສາມ ເປັນຜູ້ມີຄວາມດຸໝັ່ນຂະຫຍັນພຽນ ບຸກໜ້າບືນຕົວ ສຳເລັດທຸກວຽກງານທີ່ຮັບມອບໝາຍ. ສີ່ ເປັນຜູ້ຊົງໄວ້ຊຶ່ງພົມມະວິຫານສີ່, ມີມະນຸດສະທຳ, ຈະລິຍະທຳ, ຄຸນນະທຳ, ວັດທະນະທຳ, ມີຄວາມເຂັ້ມຂຸ້ນ, ອ່ອນນ້ອມຖ່ອມຕົນ ຕາມລຳດັບບັນພະສິດ ແລະ ມີຄວາມຊື່ສັດສຸດຈະລິດ. ຫ້າ ເປັນຜູ້ມີຄວາມເສຍສະຫຼະສູງ, ມີຄວາມສາມັກຄີກວ້າງຂວາງ, ເລັງເຫັນຜົນປະໂຫຍດສ່ວນລວມຫຼາຍກວ່າສ່ວນຕົວ. ຫົກ ເປັນຜູ້ເຄີຍໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກມະຫາຊົນ, ເຄີຍເປັນຜູ້ນຳພາສັງຄົມ ແລະ ສາສະໜະກິດໄດ້ດີຕະຫຼອດມາ. ຫົວໜ້າກຳມາທິການໜຶ່ງອົງ, ຮອງຫົວໜ້າກຳມາທິການໜຶ່ງຫາສອງອົງ, ຄະນະກຳມາທິການສອງຫາສາມອົງ. ຂໍນ້ອມນະມັດສະການ, ຂໍຈະເລີນພອນ, ສາທຸ. ຂໍອະນຸໂມທະນາສະແດງຄວາມຂອບໃຈ ຂອງພະເດດພະຄຸນພະອາຈານ ທີ່ເງື່ອນໄຂທີ່ຈະຄັດເລືອກຄະນະ ປກສ ເມືອງສະໄໝນີ້ ການປະຕິບັດ ໂດຍສະເພາະໃນການຊີ້ນຳພາຂອງພະເດດພະຄຸນພະອາຈານໃຫຍ່ສວຍ ສະແດງຄວາມຂອບໃຈນຳຄະນະ ປກສ ເມືອງໄຊບູລີຂອງເຮົາ. ຕໍ່ໄປຈະໄດ້ເປັນການຜ່ານມາດຕະຖານເງື່ອນໄຂຕົວທີສອງ. ທີ່ຄຳຂອງວັດວາອາຮາມກໍຄື ສັດທາສຸໄສປະການຕ່າງໆ ພາຍໃນວັດໃຫ້ສອດຄ່ອງກົມກຽວລະຫວ່າງວັດກັບບ້ານ ເພື່ອປ້ອງກັນຄວາມໃນຂໍ້ກ່າວຄາລະຫາ. ພະສົງ ສາມະເນນຈາກປະເທດເພື່ອນບ້ານ ໃຫ້ຖືກຕ້ອງຕາມລະບຽບ ແລະ ກົດໝາຍຂອງບ້ານເມືອງ. ສາມ ຕ້ອງຄັດເລືອກເອົາພະ ພິກຂຸສົງຜູ້ມີຄວາມຮູ້ຄວາມສາມາດເຂົ້າໃນ ໄດ້ເຮັດພິທີກຳທາງສາສະໜາ. ສາມ ຍ້ອນອົງການ ປກສ ເມືອງມີຈິດໃຈເຫຼື້ອມໃສ ຄວາມສັດທາ ການເກັບຂໍ້ມູນ ການເຄື່ອນໄຫວງານແຕ່ລະວັດ ແຕ່ລະບ້ານ 40 ລ້ານກີບ ມອບປະກອບສ່ວນປັດໄຈເຂົ້າໃນການປ້ອງກັນພະຍາດໄຂ້ເລືອດອອກ ແຂວງສາທາລະນະສຸກແຂວງ ຈຳນວນສອງຄັ້ງ ມູນຄ່າ 6 ລ້ານ 8 ແສນກີບ. ນອກຈາກໄດ້ສົ່ງ